ສະບາຍດີ, ມື້ນີ້ມາສານຂ້ອງ ສານຂ້ອງ ຂ້ອງລອຍເນາະ, ສານຂ້ອງລອຍ ແຕ່ວ່າສານແບບຫຼາຍຂັດ, ສານຂ້ອງລອຍແບບຫຼາຍຂັດ, ແຕ່ວ່າໄມ້ທີ່ສານເຮົາເອົາແຕ່ໄມ້ຕິວເນາະ, ຕອກຕິວທັງໝົດ, ໂຕສານກໍຕອກຕິວ, ໂຕຊັງກໍຕອກຕິວ. ເລີ່ມຕົ້ນເຮົາເອົາຕອກຊັງມາວາງລຽງກັນຫຼາຍໆເສັ້ນເນາະ, ຊິເອົາຂ້າງລະເທົ່າໃດກໍໄດ້ເນາະ, ຂ້າງໜຶ່ງ 14 ເສັ້ນບໍ່ ຂ້າງໜຶ່ງ 16 ເສັ້ນ ນັ້ນກໍໄດ້ເນາະ, ຫຼືວ່າຂ້າງໜຶ່ງ 14 ເສັ້ນ ຂ້າງໜຶ່ງ 15 ເສັ້ນ, ເອົາແນວນັ້ນກໍໄດ້. ເຮົາເອົາຕອກມາວາງແລ້ວ ເຮົາກໍມາສານເປັນລາຍສອງ. ຍົກສອງຂ້າມສອງ ຍົກສອງຂ້າມສອງ ຍົກສອງຂ້າມສອງ. ສານລາຍສອງທຳມະດາ, ບໍ່ແມ່ນລາຍສອງຂັດບີເນາະ, ລາຍສອງທຳມະດາ. ຍົກສອງຂ້າມສອງ ຍົກສອງຂ້າມສອງ. ຖ້າເຮົາຈະກໍ່ກົ້ນແບບຫຼາຍຂັດ ມັນຈະສານບໍ່ເຂົ້າເນາະ, ເພາະວ່າຫຼາຍຂັດນີ້ຕອກຊັງເຮົາມັນກໍແຂງໜ້ອຍໜຶ່ງ, ແຂງມັນກໍສານບໍ່ເຂົ້າຫຼາຍຂັດເນາະ, ເຮົາຕ້ອງໄດ້ສານລາຍສອງ. ຖ້າເຮົາຊິສານລາຍສາມ ມັນກໍບໍ່ແໜ້ນເນາະ, ມັນກໍຈະເປັນໂຍກເຍກເນາະ, ມັນບໍ່ແໜ້ນ. ສະນັ້ນເຮົາສານລາຍສອງນີ້ແມ່ນພໍດີ, ກຳລັງດີ, ກຳລັງມັນແໜ້ນດີ. ເຮົາສານເຂົ້າໄປແບບນີ້, ສານແລ້ວກໍຈັດແປງໃຫ້ມັນຕາ ມັນຖີ່ ມັນຫ່າງສະເໝີກັນເນາະ. ເມື່ອເຮົາສານພໍແລ້ວ ເຮົາກໍເອົາໄມ້ຂັດກົ້ນມາໃສ່ ຄືກັນກັບເຮົາສານຂ້ອງທົ່ວໄປນັ້ນແຫຼະພີ່ນ້ອງ. ຫຼັງຈາກນີ້ເຮົາກໍມາສານຂຶ້ນກົ້ນຂ້ອງ, ສານໃສ່ຫົວເຂົ່າເນາະ. ຂຶ້ນກົ້ນຂ້ອງນີ້ເຮົາກໍເອົາຕອກສານສອງເສັ້ນ ມາສານເປັນລາຍຂັດເນາະ, ຕອກສານສອງເສັ້ນ ສານອ້ອມໄປວຽນໄປ. ຕອກສານສອງເສັ້ນ ສານເປັນລາຍຂັດ, ແຕ່ວ່າຕອກສານເຮົານີ້ຕ້ອງໄດ້ເຫຼົາໃຫ້ມັນອ່ອນນະ. ຖ້າຕອກສານແຂງມັນກໍສານບໍ່ເຂົ້າ, ເຮົາຕ້ອງເຫຼົາຕອກສານໃຫ້ມັນອ່ອນ. ເວລາເຮົາສານ ເຮົາກໍເອົາມືກົດຕອກຊັງນັ້ນລົງ ເພື່ອໃຫ້ໄດ້ຮູບຊົງຂອງຂ້ອງເນາະ. ນີ້ເຮົາສານໄປແບບນີ້ ສານໄປເລື້ອຍໆ ພີ່ນ້ອງ. ສານເປັນລາຍຂັດກໍງາມອີກແບບໜຶ່ງ. ແຕ່ວ່າສານຂ້ອງລອຍນີ້ ສ່ວນຫຼວງຫຼາຍເພິ່ນມັກສານລາຍສາມ ຫຼືວ່າເພິ່ນມັກສານປອກຫ້າ ເພາະວ່າສານຂ້ອງລອຍປອກຫ້າ ຂ້ອຍເອງກໍໄດ້ສານລົງໄປ ໄດ້ເອົາລົງຄລິບໄປເທື່ອໜຶ່ງແລ້ວ ແຕ່ເທື່ອນີ້ຊິມາສານເປັນລາຍຂັດ. ລາຍຂັດກໍແໜ້ນໜາດີ ແລ້ວກໍໄດ້ຄວາມສວຍງາມຄືກັນ. ສານລາຍຂັດນີ້ມັນຈະສານງ່າຍ ຂຶ້ນໜຶ່ງລົງໜຶ່ງ. ສານໄປນຳ ແລ້ວເຮົາກໍເອົາມືກົດຕອກຊັງນັ້ນລົງໄປນຳ. ສານໄປເລື້ອຍໆ ຈົນວ່າປະມານສ່ຳນີ້ເນາະ, ສ່ຳນີ້ເຮົາກໍພໍແລ້ວ. ເມື່ອເຮົາພໍແລ້ວ ເຮົາກໍຫັກສົ້ນຕອກສານນັ້ນອອກ ແລ້ວເຮົາກໍສານເໜັບເຂົ້າໄປແບບນີ້ ຈະໄດ້ອອກມາປະມານນີ້ພີ່ນ້ອງ. ໄດ້ແລ້ວເຮົາກໍເອົາເຊືອກມາມັດ ມັດເພື່ອໃຫ້ມັນຮຸບເຂົ້າໜ້ອຍໜຶ່ງ. ມັດໃຫ້ມັນຮຸບເຂົ້າໜ້ອຍໜຶ່ງແບບນີ້. ໃຫ້ມັນຮຸບເຂົ້າໜ້ອຍໜຶ່ງແບບນີ້. ບາດນີ້ເຮົາກໍມານັບເບິ່ງ ມານັບເບິ່ງ ເອົາເຄິ່ງກາງເນາະ ຫວ່າງກາງ. ຖ້າຕອກເຮົາ 18 ເຊັນເນາະ ເຮົາກໍເອົາ 9 ເຊັນເນາະ ເປັນຢູ່ເຄິ່ງກາງມັນຫັ້ນ. ຖ້າຕອກເຮົາ 16 ເຊັນ ເຮົາກໍເອົາ 8 ເຊັນ ເປັນເຄິ່ງກາງຂອງມັນເນາະ ເຄິ່ງກາງຂອງດ້ານ. ເຮົາຈະສານແບບນີ້ເນາະ ສານເປັນລາຍຂັດ ເອົາຕອກຝັ່ງເບື້ອງຊ້າຍສານມາເບື້ອງຂວາ ແລະ ເອົາຕອກຝັ່ງເບື້ອງຂວາສານໄປເບື້ອງຊ້າຍ. ເຮົາກໍສານແບບນີ້ໄປເລື້ອຍໆ. ໝາຍຄວາມວ່າອວຍດ້ານນັ້ນດ້ານນີ້ ສານໄປຈັກສອງສາມໄມ້ເນາະ ຂ້າມໄປຈັກ 2-3 ເຊັນ ເຮົາກໍເໜັບລົງ. ຖ້າສ່ວນຕອກມັນຍາວ ເຮົາກໍຫັກອອກ ຫັກອອກແລ້ວກໍເໜັບລົງແບບນີ້. ຝັ່ງທາງນີ້ກໍຄືກັນ ສານມາຈັກ 2-3 ເຊັນ 3 ເຊັນ 4 ເຊັນ ແລ້ວເຮົາກໍຫັກສ່ວນຕອກທີ່ເຫຼືອນັ້ນອອກ ແລ້ວກໍເໜັບເຂົ້າໄປ ສານເຂົ້າໄປແບບນີ້. ເຮົາຕ້ອງຈັດແປງໄປນຳ ເພາະວ່າມັນມັກຫ່າງເນາະ ບ່ອນນີ້ມັນຫ່າງ. ບ່ອນນີ້ເພິ່ນວ່າເອົາເຕົ້າຂອງລອຍ ນີ້ບາງຄົນເພິ່ນກໍວ່າເອົານົມຂອງລອຍເນາະ ເອົານົມຂອງລອຍ ຫຼືວ່າເອົາເຕົ້າຂອງລອຍ ນີ້ເຮົາຕ້ອງເຮັດແບບນີ້. ໝາຍຄວາມວ່າເອົາປາກເອົາຄໍນີ້ໄປຢູ່ຝັ່ງເບື້ອງໜຶ່ງເນາະ ເບື້ອງນີ້ຈະເປັນເຕົ້າຂອງມັນ. ເຮັດແບບນີ້ໄປເລື້ອຍໆເນາະ ຈັດແປງໃຫ້ມັນເຂົ້າກັນດີ. ສານແລ້ວກໍບີບລົງ ບີບລົງ ກົດລົງ. ສານໄປແຕ່ລະຟາກນີ້ ສານໄປແບບນີ້ ເປັນລາຍຂັດ. ສານເປັນລາຍຂັດເຂົ້າໄປ ຮອດບ່ອນນີ້ມັນກໍຈະຫຍຸ້ງຍາກໜ້ອຍໜຶ່ງເນາະ ໃກ້ຈະເອົາຄໍມັນນີ້ກໍສານຍາກໜ້ອຍໜຶ່ງ ຕ້ອງໄດ້ພະຍາຍາມຄ່ອຍສານໄປ. ນີ້ເຮົາໄດ້ປະມານນີ້ ເຮົາກໍເປັນພໍແລ້ວເນາະ ພໍແລ້ວເຮົາກໍສານເອົາຄໍມັນອອກແບບນີ້. ເຮົາຫາແນວມາຕຶງພີ່ນ້ອງ ຫາໄມ້ ຫຼືວ່າຫາຄົກມາໃສ່ເນາະ ມາຕຶງປາກຂອງມັນ ຄືເຮົາສານຂອງທຳມະດານີ້ແຫຼະ ເຮົາຕ້ອງໄດ້ຕຶງປາກມັນອອກ ແລ້ວເຮົາຈຶ່ງຄ່ອຍສານ ສານໃຫ້ປາກມັນແຫວ່ອອກແບບນີ້. ມາຮອດຂັ້ນຕອນນີ້ນະ ແມ່ນເຮົາໃກ້ຊິມ້ວນແລ້ວເນາະ ເຮົາຕ້ອງໄດ້ຜ່າເສັ້ນຕອກຫັ້ນເຄິ່ງໜຶ່ງ ມາຜ່າເສັ້ນຕອກເຄິ່ງໜຶ່ງແລ້ວເຮົາກໍຫັກອອກ ເອົາໄວ້ເຄິ່ງໜຶ່ງ ແລ້ວເຮົາກໍມາມ້ວນທ້າຍແບບນີ້ ມ້ວນທ້າຍແບບນີ້ ມ້ວນແລ້ວເໜັບເຂົ້າໄປແບບນີ້. ເວລາເຮົາມ້ວນທ້າຍນີ້ ຖ້າເຮົາບໍ່ຢາກຜ່າສົ້ນຕອກ ເຮົາຢາກມ້ວນເລີຍກໍໄດ້ ແຕ່ວ່າມັນເປັນເສັ້ນໃຫຍ່ ມັນເປັນປົມ ນີ້ເຮົາຕ້ອງໄດ້ຜ່າເສັ້ນຕອກອອກເນາະ ແລ້ວແຕ່ຄວາມສະດວກຂອງໃຜມັນ ແຕ່ວ່າຂ້ອຍມັກແບບນີ້ເນາະ ມັນເປັນເສັ້ນນ້ອຍແລ້ວມັນຈະບໍ່ເປັນປົມແຮງ ມັນຈະລຽບ ຈະງາມກວ່າເນາະ ເພາະວ່າເຮົາຍັງຈະໄດ້ຂອບອີກລອບໜຶ່ງເນາະ ໄດ້ຫາກົງທາງນອກ ແລ້ວກໍກົງທາງໃນມາໃສ່ປາກມັນນີ້ ແລ້ວກໍທຳການຂອບອີກເທື່ອໜຶ່ງເນາະ. ອັນນີ້ແມ່ນຂັ້ນຕອນການສານເນາະ ແລ້ວກໍມ້ວນທ້າຍຂອງການສານ. ຂັ້ນຕອນຕໍ່ໄປກໍແມ່ນການຂອບ ແລ້ວກໍການເຮັດຕີນເຮັດຫູມັນໃສ່. ແຕ່ວ່າຕອນນີ້ແມ່ນເຮົາຍັງຢູ່ໃນຂັ້ນຕອນການສານ ມ້ວນທ້າຍກຳລັງຈະສຳເລັດ ກຳລັງຈະສຳເລັດການສານ. ອັນນີ້ເຮົາກໍມ້ວນເໜັບເຂົ້າໄປແບບນີ້ ມ້ວນທຳມະດາພີ່ນ້ອງ ມ້ວນງ່າຍໆ. ມ້ວນລອດເສັ້ນໜຶ່ງ ຂ້າມເສັ້ນໜຶ່ງ ແລ້ວກໍເໜັບເຂົ້າໄປ. ມ້ວນເຂົ້າມາແບບນີ້ ລອດເສັ້ນໜຶ່ງ ຂ້າມເສັ້ນໜຶ່ງ ແລ້ວກໍເໜັບເຂົ້າໄປແບບນີ້. ຫັກສ່ວນຕອກທີ່ມັນຍາວຫັ້ນອອກ ແລ້ວກໍເໜັບເຂົ້າໄປ. ນີ້ເສັ້ນສຸດທ້າຍ ເຮົາກໍສອດເໜັບເຂົ້າໄປແບບນີ້. ນີ້ຈັດແປງ ອັນນີ້ຖືວ່າເຮົາມ້ວນສຳເລັດແລ້ວ. ອັນນີ້ຂັ້ນຕອນການສານຂ້ອງລອຍສຳເລັດແລ້ວເນາະ ເປັນຂ້ອງລອຍແບບລາຍຂັດ ກໍມີລາຍສວຍງາມຄືກັນ. ອັນນີ້ສຳເລັດແລ້ວການສານພີ່ນ້ອງ.